ເນາະ ຫຼັງຈາກ ເອີຍ ເດືອດ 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 ໃກ້ຊິແລ້ວແລ້ວເນາະ. ອີ ບອກໄດ້ເລີຍວ່າຫອມສຸດໆ ໂລດ ເປັນຕາກິນເນາະ. ກຽມບາດ ແລ້ວ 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 ແຊບເນາະ. ຖ້າອີກຈັກໜ່ອຍນີ້ກໍແມ່ນປົງໄດ້ເລີຍເນາະ ແກງຜັກຫວານໃສ່ປາແຫ້ງ. ໂອເຄ ແກງຜັກຫວານ ແກງຜັກຫວານ ໝໍ້ດຽວເນາະ ທັງຕົ້ມທັງແກງ. ດຽວໃຫ້ເບິ່ງເນາະ. ນີ້ປາແຫ້ງເນາະ ປາແຫ້ງມາແຕ່ບ້ານເຮົາເນາະ. ນີ້ປາບ້ານເຮົາເດີ ນີ້ເດີ. ເພີ່ມແຈ່ວ ດອກກະຈຽວເນາະ ດອກກະຈຽວລວກຂອງເຮົາ. ຕອນນີ້ອັນນີ້ລວກຜັກຫວານກ່ອນ ມັນມີໝໍ້ໜຶ່ງເລີຍລວກເອົາ. ຕອນນີ້ຊິແກງໃສ່ປາແຫ້ງເນາະ ຜັກຫວານ ຈັດໄປໃນຮອບດຽວເລີຍເດ້ ເຕັມແມັກເລີຍ. ເອົາ ຂອງບ້ານເຮົາເນາະ ອາຫານແຊບໆ. ອັນນີ້ແຈ່ວແມ່ນແຈ່ວແມງດາເນາະ ນີ້ເນາະ ກິນກັບແຈ່ວແມງດາ. ປາບ້ານເຮົາເດີ ປາເຊບ້ານເຮົາ ແຊບໆ ເນາະ ກິນຫອມຫຸຍ ສາມໂຕເນາະ. ແກງໃສ່ປາແຫ້ງ ແກງຜັກຫວານໃສ່ປາແຫ້ງ ຕົ້ມນ້ຳສົດຮ້ອນໆ ເນາະ. ບັນຍາກາດຈັ່ງຊີ້ແລ້ວ ອາຫານບ້ານນອກຂອງນາເຮົານີ້ແຫຼະ ມັນຈັ່ງແຊບ. ດົນໆ ໄດ້ກິນເທື່ອຜັກຫວານກໍໄດ້ ເມືອບ້ານດົນໆ ເທື່ອໜຶ່ງເນາະ ປີລະເທື່ອ ກໍເຖິງຍາກເນາະ ໄດ້ກິນເນາະ. ກັບດອກກະຈຽວ ດອກກະຈຽວນີ້ແຮ່ງ ໂອ້ ຍາກຫຼາຍ ຫາຍາກເດ້ໂຕນີ້ເດ້ ເພື່ອຊິໄດ້ກິນ. ລົງທຶນລຸຍໂຕນີ້ ລຸຍໄປເອົາຢູ່ກອງລືນາລັນພຸ້ນໄດ໋ນີ້ເດ້. ນີ້ແຫຼະ ອາຫານບ້ານນອກຂອງນາ. ຜັກຫວານຍັງໃໝ່ໆ ເນາະ ຂ້າມມາຄືນໜຶ່ງເນາະ ກໍຖືວ່າຍັງໂອເຄຢູ່ສ່ຳ ມັນບໍ່ຫ່ຽວ ບໍ່ທັນໄດ້ຫ່ຽວປານໃດ ພໍດີ ຄືນໜຶ່ງພໍດີກິນ. ເບິ່ງ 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 ຂຽວລຶມໆ ເລີຍເນາະ ນ້ຳຜັກຫວານອອກ. ເອົາອີກກ່ອນ ໄປອີກໜ້ອຍໜຶ່ງບໍ ເດ້ ລວກກໍໃສ່ຝາໝໍ້ໂລດແຫຼະ ມັນບໍ່ມີ. ໂອ້ ນ້ຳຂຽວດຶມໆ ຫອມເນາະ ກິນຜັກຫວານຫອມ. ເປັນຜັກຫວານບ້ານເຮົາເນາະ ຜັກຫວານປ່າບໍເຂົາເອີ້ນ ກໍເພາະວ່າບາງທີ ບາງບ່ອນຜັກຫວານມັນບໍ່ຄືກັນໃດ ບາງບ່ອນກໍແບບໜຶ່ງອີກ. ແຕ່ວ່າໂຕນີ້ຄືມັກສຸດເນາະ ມັກສຸດໃຈກໍວ່າໄດ້ ຂອງແຊບ ໜຶ້ງກໍໄດ້ ແກງກໍແຊບ ແຊບເບິດ. ເຊຟຫາກໍຕື່ນແຕ່ນອນເນາະ ປຸກບັງຄັບລຸກໃຫ້ມາເຮັດກິນໃຫ້ເນາະ ເຮັດກິນບໍ່ເປັນ ຢາກເຂົ້າເຮັດແນວໃດຊະ ກໍບໍ່ໄດ້ກິນເນາະ. ອ້າວ ອ້າວ ໃສ່ມີດເນາະ ເອົາມີດຕັດເອົາ ບໍ່ໄຫວ ກ້າງມັນນ້ຳຫຼາຍແດ່. ອ້າວ ເອົາແບບນີ້ເລີຍ ຕັດເປັນຕອນ ຄຽງກໍບໍ່ມີເດ້ລຸ້ນນີ້ ລຸ້ນແບບຕາມສະໄຕເລີຍນະ. ເບິ່ງວ່າຜົນອອກມາມັນຊິເປັນແນວໃດ. ປາແຫ້ງບ້ານເຮົາເດີນີ້ ປາເຊ ປາເຊ. ໂອ້ ເປັນຕາຢ້ານມັນຊັອດແທ້. ຢ່າສຽບຈ້ຳຕິ ສຽບຈ້ຳມັນບໍ່ໄດ້ເດ້. ເປີດເລີຍຊະບໍ? ເດ້ ອັນນີ້ຄືຜັກຫວານເຮົາກຽມຊິໃສ່ເນາະ ຖ້ວຍໜຶ່ງ ມາເບິ່ງວ່າບາດມັນຍຸບຊິໄດ້ຫຼາຍບໍ່. ໂຕນັ້ນເຮົາລວກແລ້ວ ຖ້ວຍໜຶ່ງຄືກັນ ໂຕນັ້ນກໍໄດ້. ກຽມປາແຫ້ງ ປາແຫ້ງສາມໂຕ. ມັນແຂງໂພດບໍ່? ລະວັງເດີ ລະວັງມືເດີ. ປີໜຶ່ງໄດ້ກິນເທື່ອໜຶ່ງເນາະ ແກງຜັກຫວານໃສ່ປາແຫ້ງນີ້ແຫຼະ. ເອົາແບບນີ້ແຫຼະ ກິນແບບຈັ່ງຊີ້ແຫຼະ ເອົາຕາມມີຕາມເກີດນີ້ແຫຼະ. ຢູ່ເທິງດາດຟ້ານີ້ ເອົາຈັ່ງຊີ້ເລີຍ ບໍ່ມີພິທີຣີຕອງອີ່ຫຍັງເລີຍລຸ້ນນີ້. ຮະ? ເປັນແນວໃດຊະ? ບໍ່ເບິດມື້ອື່ນບໍ່ບູດບໍ່ວະ? ເອົາໜ້ອຍໜຶ່ງບໍ່ຊັ້ນ? ເພາະວ່າໂຕນີ້ເຮົາກໍມີຫຼາຍ ອັນນີ້ດອກກະຈຽວເຮົາກໍມີ. ພໍ ເອົາສ່ຳ ໂອ້ ກະດູກ ກະດູກ ໄດ້ແລ້ວ ໄດ້ແລ້ວ ສ່ຳ ເອົາໂລດ ປາໂລດ. ເອົາສອງໂຕເນາະ ຢ້ານບໍ່ເບິດ ປາອີກສອງໂຕ ເພາະຜັກຫວານເຮົາກໍມີຫຼາຍຢູ່. ນີ້ ມີທັງອັນໜຶ້ງແລ້ວ ລວກແລ້ວ ແລ້ວກໍຊິແກງໃສ່ນ້ຳອີກ ສອງຄົນ ຢ້ານບໍ່ເບິດເນາະ. ຖ້າເບິ່ງ ເອີ້ນໝູ່ມາກິນ. ກິນນຳກັນຫຼາຍໆຄົນມັນຈຶ່ງແຊບ. ແລ້ວ ແລ້ວ ຖ້າແຕ່ນ້ຳເດືອດບັດນີ້ ຖ້ານ້ຳເດືອດແລ້ວກໍໃສ່ຜັກຫວານໃຫ້ເບິ່ງເນາະ ໃຫ້ເບິ່ງຜັກຫວານໃກ້ໆ. ອັນນີ້ຄືໜຶ້ງແລ້ວເດີ ນີ້ເດີ ໂຕນີ້ໜຶ້ງແລ້ວ ເບິ່ງມັນປຽກໆ ອະ ມັນກໍຄື ອັນນີ້ບໍ່ທັນຈາງ ໂຕນີ້ໄດ້ລະ ຕົ້ມເອົາ ບໍ່ແມ່ນໜຶ້ງ ໃສ່ໝໍ້ແດງ ມັນບໍ່ມີໝໍ້ໜຶ້ງເນາະ ບໍ່ມີໝໍ້ໜຶ້ງ ບໍ່ມີຫວດ ໃສ່ລຸນຕົ້ມ ແຊບ. ແກມແຈ່ວ ແຈ່ວມັນແຈ່ວແມງດາ ນີ້ປາ ປາໃຫຍ່ໆ ບ້ານເຮົາ ຄົບເນາະ. ລໍຖ້າ ລໍຖ້າ ລໍຖ້ານ້ຳເດືອດ ຖ້າເອົາຜັກຫວານລົງຢ່າງດຽວບັດ. ເຊຟຫາກໍຕື່ນແຕ່ນອນເນາະ ປຸກມາໃຫ້ ປຸກມາເຮັດອາຫານໃຫ້ກິນ ຢາກເຂົ້າ ເຮັດບໍ່ເປັນ. ເດ້ ນ້ຳກ້ອນນີ້ຍັງ ນ້ຳໃນນີ້ກໍມີ ຮະ ເອົາສູດໃດລະ ເອົານ້ຳເຢັນໃສ່ເລີຍ ສູດແຕ່ງເນາະ. ໂອເຄ ຖ້າມັນສຸກບັດນີ້ ລໍຖ້າ